ດ ໂຄດໃຫຍ່. ມາພີ່ນ້ອງ ມື້ນີ້ລີຊິພາມາຂຸດໜໍ່ໄມ້ຊ້າງອີກແລ້ວເດີ. ກໍຄືດົນບໍ່ໄດ້ໄປຂຸດ ລີໄປຂຸດຕັ້ງແຕ່ຊ່ວງເດືອນຫຼັງເດືອນກ່ອນຫັ້ນນະ ຊ່ວງທີ່ວ່າມັນຍັງບໍ່ຄ່ອຍອອກຫັ້ນນະ. ແຕ່ວ່າດຽວນີ້ລີຊິລອງມາຂຸດເບິ່ງ ກໍຄືແບບຢາກກິນແລ້ວນະ. ລີຊິລອງໄປເບິ່ງວ່າມັນຊິສູງແລ້ວບໍ່ ຫຼືວ່າມັນຊິອອກແລ້ວບໍ່ຫັ້ນນະ. ເພາະວ່າຕອນນັ້ນລີມາຂຸດຫັ້ນ ວ່າຊິໄປຂຸດຊອກເອົາແຕ່ໜໍ່ແບບທີ່ມັນອອກຈາກດິນ ແຕ່ວ່າໄປມື້ນັ້ນກໍຄືໄດ້ໜ້ອຍແຮງ ໜໍ່ທີ່ວ່າອອກຈາກດິນ ໄດ້ຂຸດອີກ ແຕ່ວ່າກະດົນເຕີບ. ຊິລອງໄປຂຸດໄປຊອກອີກ ລອງເບິ່ງ ຊິໄປເຮັດໜໍ່ຖົງ ຫຼືວ່າໜໍ່ເນົ່າກໍໄດ້. ລີຊິເອົາຂຸດຫຼາຍໆເລີຍມື້ນີ້ນະ. ພໍດີເອົາຖົງບັກໃຫຍ່ໆມາ ນີ້ ກົກມັນກະຊິຢູ່ນີ້ ລີກະຊິລົງໄປນີ້ເລີຍ ໄປຊອກນະ. ປ້າ ພີ່ນ້ອງ ລີມາເຫັນໜໍ່ແລ້ວເດ້. ປ້າ ມັນຊິອອກເປັນລັກສະນະນີ້ເລີຍ. ປ້າ ເປັນຕາສະອອນແຮງ ກະອຽດເລີຍ. ເບິ່ງ ເຮີ້ຍ ຂຸດເບິ່ງ ນະ ເອີຍ ອັນນີ້ລະເປັນອັນນີ້ ໂອ້ ອ່ອນແຮງ. ໂອ້ ເປັນຕາແຊບແຮງ. ພີ່ນ້ອງ ລີຄິດວ່າມາຊຸດນີ້ນະ ແບບຊິມານັ່ງຂຸດແບບໜໍ່ໃຫ້ມັນສະບາຍສະບາຍ ບໍ່ຄິດວ່າຊິມາຂຸດແບບນີ້ນະ. ຄິດວ່າຊິອອກແບບອຸຍຸອາຍະ ຊິມາຂຸດແບບກຸຍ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  ຜິດແຜນ. ມາກໍຄືເປັນຈັ່ງຊີ້ຄືເກົ່າ. ຊອກນະ ມັນມີຕົ້ນທີ່ວ່າອອກ ຕົ້ນທີ່ວ່າບໍ່ອອກ ແຕ່ວ່າສ່ວນຫຼາຍກໍຄືຍັງບໍ່ອອກ. ມັນໜ້າຊິແບບມີບ່ອນ ມັນແບບບາງບ່ອນກໍອອກ ບາງບ່ອນກໍບໍ່ອອກຫັ້ນນະ. ແຕ່ວ່າກໍຄືລີມາປ່ານີ້ນະ ໜໍ່ບໍ່ອອກ ໄດ້ຂຸດຄືເກົ່າ ເມື່ອຍຄືເກົ່າ ພີ່ນ້ອງເອີຍ. ຝົນຕະຫຼອດ ຝົນທຸກມື້ ຄິດວ່າໜໍ່ແບບຊິອອກ ຄືວ່າແຫຼະ ຕາມຄວາມຄິດ ເພາະວ່າໄດ້ເດືອນປາຍແລ້ວ ລີບໍ່ໄດ້ມາຊອກ ບໍ່ໄດ້ມາຂຸດໜໍ່ອັນນີ້ນະ ຄືເກົ່າອີກແລ້ວ. ລີມາປ່ຽນບ່ອນຂຸດໃໝ່ແລ້ວເດີ ກໍຄືທາງນີ້ອອກຢູ່ ນີ້ ເປັນແບບນີ້ເລີຍ. ນີ້ ດຽວລີຊິຂຸດໃຫ້ເບິ່ງ ຊິໃຫຍ່ບໍ່ໂຕນີ້ນະ. ຄ່ອຍອອກ ແຕ່ວ່າບ່ອນນີ້ກໍໜ້າຊິອອກ ມາປຸບກໍເຫັນປັບເລີຍ. ນີ້ ລັງເປັນຕາແຊບຢູ່. ແລ້ວລີກໍໄປເຫັນທາງນັ້ນນະ ໂຄດຫຼາຍອອກນະ. ມານີ້ ມານີ້ ດຽວຊິໃຫ້ເບິ່ງ ມີຈັກເຫຼັ້ມກໍບໍ່ຮູ້ແຫຼະ. ນີ້ໆ ບ່ອນນີ້ລະ ໃນຜູ້ໃດບໍ່ຊ່າງສັງເກດນີ້ຄືບໍ່ຮູ້ເດ້. ຄັນໜໍ່ມັນອອກກາຍດິນແລ້ວ ມັນຊິເປັນແບບນີ້ເລີຍ. ນີ້ ວ້າວ ໜຶ່ງເຫຼັ້ມ ສອງເຫຼັ້ມ ບ່ອນນີ້ອີກ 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 ນີ້ໆໆໆ ວ້າວ ສາມເຫຼັ້ມ ວ້າວ ທາງນີ້ອີກພີ່ນ້ອງ ນີ້ ວ້າວ ສີ່ເຫຼັ້ມ ໂອ້ໂຫ ນີ້ ໂອ້ ຫ້າ ຫົກ ນີ້ ໂອ້ ມີແຕ່ໜໍ່ໃຫຍ່ໆແຮງ. ວ້າວ ອັນນີ້ໃຫຍ່ສຸດ. ຍັງບໍ່ໝົດ ຍັງບໍ່ໝົດພີ່ນ້ອງ ນີ້ອີກ. ໂອ້ ໂຕໝົດນະ ບໍ່ໃຫ້ວ່າເລີຍນະ. ວ້າ ດຽວລີຊິຂຸດມາກອງໃຫ້ພີ່ນ້ອງໄດ້ເບິ່ງເດີ. ກໍດຽວເຕັມຖົງ. ໄປ ລີຊິເລີ່ມຂຸດ ແປດເຫຼັ້ມພີ່ນ້ອງເອີຍ ໜໍ່ນະ. ບັດລີໄປບ່ອນອັນໜຶ່ງຫັ້ນນະ ໄດ້ຂຸດແທ້ຂຸດວ່າ ມາທາງນີ້ລະວ່າໜໍ່ອອກດີແທ້ດີວ່າ ຊິເປັນບາງບ່ອນ. ນີ້ ຟັງສຽງເດີ ໂອ້ຍ ໂອ້ໂຫ ສຽງ. ເຫຼັ້ມທີສາມມາແລ້ວຈ້າ. ນີ້ ປ້າ ມາເປັນຕາສະອອນ ມາເປັນຕາຄັກແທ້ ຊຸມເຈົ້າເອີຍ. ກໍໜຶ່ງ ຂຸດອ້ອມກໍນີ້ ຍັງບໍ່ໝົດເທື່ອ. ໂອ້ໂຫ ໂຄດໃຫຍ່. ຖ້າມີວຽກມີງານຫັ້ນນະ ເຮັດຊ່ວງນີ້ນີ້ຄືບໍ່ໄດ້ລົງທຶນຫຍັງ ໄປຂຸດໜໍ່ນີ້ມາແກງ ໜໍ່ໂຄດຫຼາຍເລີຍຊຸມເຈົ້າ. ອັນນີ້ຄືວ່າຍຸບໆ ຈັ່ງຊີ້ ຍັງບໍ່ເບິດ ຍັງຫຼາຍຢູ່. ນີ້ ນີ້ອີກ ບ່ອນນີ້ກະແມ່ນ. ໂອ້ໂຫ ນີ້ອີກ ວ້າວ ອັນນີ້ແຮງໃຫຍ່. ໂອ້ໂຫ ເອົ້າ ພີ່ນ້ອງ ໜຶ່ງ ສອງ ສາມ ສີ່ ປ້າ ບ່ອນດຽວ ບ່ອນດຽວ ຕາສະອອນແຮງ. ນີ້ໃຫຍ່ລະ ໂອ້ ໜໍ່ໄມ້ຊ້າງ ນີ້ ນີ້ ທາງບ້ານລີນະ ຖ້າວ່າໜໍ່ມັນອອກກາຍດິນຈັ່ງຊີ້ນະ ຊິມັກເອົາໄປຊອຍໆໆ ແຊ່ນ້ຳປະມານ 4-5 ຄືນ ໄປເຮັດໜໍ່ເນົ່າຫັ້ນນະ ແຊບໆ ແລ້ວກະໄປຕົ້ມໃສ່ຊີ້ນໝູ. ມາ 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 ດຽວຊິໃຫ້ເບິ່ງ ກໍດຽວ ປ້າ ໜໍ່ເປັນໜໍ່ ໂອ້ໂຫ ປະມານສອງແຂນ ສອງແຂນກໍຍັງບໍ່ທໍ່ຊ້ຳ. ວ້າວ ແບບນີ້ເລີຍ ນີ້ ໂອ້ ບ່ອນດຽວ ໄດ້ສ່ຳນີ້ ເອີ ຈົນກິນບໍ່ລອດແລ້ວ ແຕ່ວ່າລີຍັງຊິໄປຊອກອີກ ເພາະວ່າລີຊິເອົາຫຼາຍ ມື້ນີ້ນະ ຊິເອົາໄປຕ້ອນພີ່ນ້ອງ ພີ່ນ້ອງຢູ່ບ້ານທີ່ວ່າເພິ່ນບໍ່ໄດ້ເອົານະ. ແຕ່ວ່າລີຊິສັບອ່ອນເດີ ນີ້ ລີຊິສັບເປັນແບບນີ້ເລີຍ ລີບໍ່ໄດ້ສັບແກ່ ເພາະວ່າໄປຮອດເຮືອນປຸບ ລີຊິຢາຍໃຫ້ພີ່ນ້ອງກິນປັບ ພາກັນກິນຜູ້ລະເລັກຜູ້ລະນ້ອຍຫັ້ນນະ. ວ່າລີມາຮອດແລ້ວ ຕ້ອງເອົາໃຫ້ມັນຄຸ້ມ ເພາະວ່າໄກແຮງບ່ອນໄປນະ. ລີຊິໄປເອົາອີກ ອັນນີ້ປະໄວ້ນີ້ກ່ອນ. ດຽວຊິໄປຊອກໜໍ່ໃຫຍ່ໆ ອວບໆ ໄປຖ່າຍໃຫ້ພີ່ນ້ອງໄດ້ເບິ່ງອີກ ໄປ.